ມື້ນີ້ແມ່ນເທພື້ນບໍ່ມື້ນີ້? ມື້ ບົ່ມໄວ້ກ່ອນເນາະ ມື້ອື່ນພຸ້ນແຫຼະເນາະ. ບົ່ມນ້ຳໃຫ້ມັນ ດິນມັນແໜ້ນກ່ອນແດ່ເນາະ. ຢຽບຕະປູນະ ຢຽບຕະປູງໍບໍ່ນະ? ບາດໂທ້ ຍອມແຫຼະ. ຖອດເກີບຍັງຢຽບຕະປູຈົນງໍ. ພີ່ນ້ອງເອີຍ ຫຼັງຄາກໍແລ້ວບໍ່ໄດ້ ພີ່ນ້ອງເອີຍ ເຫຼືອແຕ່ເຮັດບັນໄດບັດນີ້ເນາະ. ແລ້ວບັນໄດຄືຈົບງານເລີຍບັດນີ້ ກັບເທພື້ນນີ້ແຫຼະເນາະ. ພີ່ນ້ອງເອີຍ ຕຽມແລ້ວບັດນີ້ ວັນນີ້ເອົາດິນມາໃສ່ນີ້ໄດ້ບັດນີ້ແມ່ນບໍ່? ໄດ້ລູກໄດ້ ເຄາະແລ້ວ ເຄາະແລ້ວໄດ້ ເອົາແລ້ວ ໄປເນາະ ໄອ້ວ່າກໍໄດ້ ສະບາຍດີເດີ. ໂອ້ ເຮັດໄປທົ່ວທີບທົ່ວແດນ ຊິແຫຼະ ຝົນຈັ່ງບໍ່ຕົກນັ້ນ. ເອົ້າ ມັນຮ້ອນເດ້. ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ພີ່ນ້ອງເອີຍເນາະ ສະບາຍດີ. ຟາມພືດຜົນມາອີກແລ້ວ. ອໍ ເລ່ຂີ້ຕົມບໍ່ບາດນີ້? ອ້າວ ຝົນບໍ່ຕົກກໍເລ່ຂີ້ຕົມບາດນີ້ເນາະ. ທາງທີມງານຊ່າງ ສະບາຍດີເດີ. ສະບາຍດີ. ບໍ່ໄດ້ເຈີກັນຫຼາຍມື້ ຍັງຫຼໍ່ຄືເກົ່າເນາະ. ໂອ້ ແລ້ວບໍ່ແລ້ວບາດນີ້ເນາະ. ປາດໂທ້ ພີ່ນ້ອງເອີຍ ຄັກກະດີນີ້. ຍັງຊິ ອັນ ເລີກການບໍ່ບາດນີ້? ເລີກແລ້ວ ເລີກການກິນເຂົ້າກ່ອນໄດ້ເນາະ. ມື້ນີ້ແມ່ນເທພື້ນບໍ່ມື້ນີ້? ມື້ ບົ່ມໄວ້ກ່ອນເນາະ ມື້ອື່ນພຸ້ນແຫຼະເນາະ. ບົ່ມນ້ຳໃຫ້ມັນ ດິນມັນແໜ້ນກ່ອນແດ່ເນາະ. ນີ້ໃຊ່ນີ້ ຖັງນ້ຳ ໃຊ້ນ້ຳ ນ້ຳໂອເພິ່ນໄປໃຊ້ຫາ ແກ່ນ້ຳ ແກ່ນ້ຳບໍ່? ໂອ້ ພີ່ນ້ອງເອີຍ ເພິ່ນຕຽມສະຖານທີ່. ເຮີ້ຍ ຄືໄປໃສເບິດນີ້ ຄືສະໝໍ້ຊິມີຢູ່ເນາະ. ເພິ່ນໄປກິນເຂົ້າເບິດບໍ່? ຢຽບຕະປູນະ ຢຽບຕະປູງໍບໍ່ນະ? ບາດໂທ້ ຍອມແຫຼະ. ຖອດເກີບຍັງຢຽບຕະປູຈົນງໍ. ພີ່ນ້ອງເອີຍ ຫຼັງຄາກໍແລ້ວບໍ່ໄດ້ ພີ່ນ້ອງເອີຍ ເຫຼືອແຕ່ເຮັດບັນໄດບັດນີ້ເນາະ. ແລ້ວບັນໄດຄືຈົບງານເລີຍບັດນີ້ ກັບເທພື້ນນີ້ແຫຼະເນາະ. ພີ່ນ້ອງເອີຍ ຕຽມແລ້ວບັດນີ້ ວັນນີ້ເອົາດິນມາໃສ່ນີ້ໄດ້ບັດນີ້ແມ່ນບໍ່? ດິນມາໃສ່ນີ້ແລ້ວກໍເທເລີຍບາດນີ້. ຄັກໆໆ ພີ່ນ້ອງເນາະ ຖືວ່າ ບາດນີ້ຄັນໄດໂຕນີ້ຈັກຄັນຊະບາດນີ້? ຄັນໄດຂຶ້ນຍ່າງຂຶ້ນເທິງນີ້ໄດ໋ ຫ້າຄັນບໍ່? ວ່າໃນນັ້ນແຫຼະ ໄດ້ຫ້າ. ອໍ ໄດ້ຫ້າ ເພິ່ນຈະໄດ້ຫ້າຄັນ ຈັ່ງພໍຈັ່ງເຮັດໂຕນີ້ສູງເລີຍຊະເນາະ. ຄັນເຈັດນີ້ຊິຕ່ຳກວ່າຫັ້ນ. ແມ່ນເນາະ. ເອົາທີ່ກໍໄດ້ເຈັດຄືເກົ່າ ອັນຊັ້ນນີ້ ຄືວ່າໄດ້ເນາະ ຢາກເອົາທີ່ເອົາຫ້າງກໍຂຶ້ນນຳທີ່ເອົາຫ້າງ ອີງຕາມເນາະ ອີງຕາມທາງ ໄດ້ໃຫ້ແລ້ວລະ ຈົບແລ້ວລະບາດນີ້. ແລ້ວບາດນີ້ພີ່ນ້ອງເອີຍ ທາງຊ່າງເພິ່ນກໍພັກການກິນເຂົ້າກິນນ້ຳພຸ້ນແລ້ວບາດນີ້ເນາະ. ຊ່ວງບ່າຍເຮັດຫຍັງຕໍ່ບາດນີ້? ເອົາດິນມາໃສ່ນີ້ບໍ່? ອໍ ເທໂຕນີ້ເນາະ. ເປັນໄດທາງນີ້ຝົນຕົກຢູ່ບໍ່? ຄືເກົ່າຢູ່. ໂອ້ຍເນາະ ນຶກວ່າຝົນຕົກ. ເອົາເດ້ບາດນີ້ ຢ່າວ່າເມືອປະເດ້. ໂດຍ ໂດຍ ບໍ່ເປັນຫຍັງ ຫາກໍມາ. ແມ່ນໆ ເຂົ້າໃຈຢູ່. ເອົາໆ ຢ່າງນີ້ແຫຼະ ຈັ່ງມາພໍ້ກັນໃໝ່ເຮົາ. ເພື່ອຈະເມືອຄ່ຳພຸ້ນເນາະ. ແມ່ນ ຄືວ່າຄ່ຳຢູ່ແລ້ວມື້ນີ້ ຄ່ຳໆ ຄ່ຳຢູ່ນີ້ແຫຼະມື້ນີ້. ແມ່ນ. ພີ່ນ້ອງເອີຍ ນີ້ແຫຼະ ຊິຖ່າຍພາບບັນຍາກາດເນາະ ພີ່ນ້ອງເອີຍ. ນີ້ແຫຼະ ທາງຊ່າງເພິ່ນກະຊິປັບໜ້າດິນແລ້ວກະເທພື້ນບັດນີ້ພີ່ນ້ອງ. ຕອນນີ້ຄືເພິ່ນຄືໂບມນ້ຳໄວ້ກ່ອນເນາະ ໂບມນ້ຳໄວ້ໃຫ້ມັນສະເດັດນ້ຳ ແລ້ວກະຊິປັບ ເວົ້າງ່າຍໆກໍຄືໃຫ້ດິນມັນເຈັບນະພີ່ນ້ອງເນາະ ໃຫ້ດິນມັນແໜ້ນເນາະ. ຖືວ່າໃນເລື່ອງບັນໄດບັດນີ້ພີ່ນ້ອງເນາະ ເຮັດບັນໄດແລ້ວກະເທພື້ນ ກໍຖືວ່າຈົບງານພີ່ນ້ອງເນາະ ທາງຊ່າງເພິ່ນກໍໄດ້ເນາະ. ຖືວ່າຮັບເງິນຮັບຄຳແລ້ວກໍຈົບເລີຍພີ່ນ້ອງເອີຍ. ທາງນ້ອງໂອເພິ່ນໄປແກ່ນ້ຳພີ່ນ້ອງເນາະ. ເນີ້ຍ ອັນນີ້ເປັນໝ່ອງນອນຂອງນ້ອງໆເພິ່ນພີ່ນ້ອງເອີຍ. ຈະວ່າບໍ່ໄດ້ນອນຈັ່ງໃດພີ່ນ້ອງເນາະ ຄືບໍ່ເຫັນທີ່ຫຼັບທີ່ນອນເນາະ ຈະບໍ່ນອນນຳນ້ອງແຕ່ຈັກພີ່ນ້ອງເອີຍ ເພາະວ່າຝົນຕົກແຮງພີ່ນ້ອງເນາະ ນ້ຳຫຼັງຄາເນາະ ນີ້ຊິໂຕລົງມານີ້ ແລ້ວກໍໃສ່ຫຼັງຄາຂອງນ້ອງເພິ່ນ ມັນກໍໜັກ ແລ້ວກໍບຸ້ມລົງເລີຍພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຕອນນີ້ກະທາງບ່າວສາລີກະໄດ້ເດີນທາງມາຮອດເຮືອນຂອງທາງນ້ອງໂອແລ້ວພີ່ນ້ອງເອີຍເນາະ. ຫຼັງຈາກຫາຍໜ້າຫາຍຕາໄປຫຼາຍມື້ພໍສົມຄວນພີ່ນ້ອງເອີຍເນາະ ແລ້ວກະພໍດີວ່າທາງບ່າວສາລີກະມີວຽກເນາະ ໄປທາງບ້ານຕູ້ໂຈຍແດ່ພີ່ນ້ອງເນາະ ແລ້ວກະມີວຽກໄປຫານ້ອງບຸນຕາເນາະ ປ້ານ້ອງບຸນຕາເດີພີ່ນ້ອງເອີຍເນາະ. ນີ້ກະມີວຽກທາງນີ້ແດ່ເນາະ ວຽກໄປຫາເອື້ອຍແມ່ຂອງນ້ອງເທບນັ້ນແຫຼະພີ່ນ້ອງເອີຍເນາະ. ກໍໄດ້ແວະກັບມາຫາທາງນ້ອງແຕ່ເພິ່ນກ່ອນວ່າຊັ້ນພີ່ນ້ອງເນາະ ກະຫຼັງທີ່ວ່າບໍ່ໄດ້ມາຫຼາຍມື້ເຕີບພີ່ນ້ອງເນາະ ສອງສາມມື້ຈັກພີ່ນ້ອງເອີຍເນາະ. ພີ່ນ້ອງເອີຍ ປາດໂທ້ເນາະ ຟ້າຝົນກໍມືດຄຶ້ມມາເລີຍພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ໄດ້ຊິໄປຫາທາງນ້ອງເຕເພິ່ນກ່ອນເນາະ. ເປັນຈັ່ງໃດ? ໄດ້ລູກແລ້ວ ຄອດແລ້ວ ຄອດແລ້ວ ເອົາແລ້ວ ໄປເນາະ ໄອ້ວ່າກໍໄດ້ ສະບາຍດີເດີ. ໂອ້ ເຮັດໄປທົ່ວທີບທົ່ວແດນ ຊິແລ້ວຝົນຈັ່ງບໍ່ຕົກນັ້ນ. ເອົ້າ ມັນຮ້ອນເດ້. ຊ້ອມໄວ້ ແອບ ຊ້ອມໄວ້ ແອບໄວ້ບໍ່? ເອີ ແອບໄວ້ ນັກໜາວ່າຢູ່ແອບກໍໄດ້ ເນາະ. ເຊນ້ອງບີບອຍໄດ້ຫະ ເມົາສີໄດ້ນັ້ນນະ ກິນຕຶມໆຢູ່. ໂອ້ ເພິ່ນທາສີອັນນີ້ບໍ່ ບານປະຕູບໍ່? ເພິ່ນທາຢູ່ໃນ ທາຢູ່ໃນແລ້ວກະທາບານປະຕູ. ເປີດອອກແລ້ວຫາກິ່ນມັນອອກ ເປີດປ່ອງຢ້ຽມອອກ. ບໍ່ ອັນນີ້ມັນແຫ້ງແລ້ວ. ແຫ້ງແລ້ວບໍ່? ຕັ້ງແຕ່ມື້ວານນີ້. ໂອ້ ມາແລ້ວນະ. ສີ ໃຜມາ? ຮະ? ໃຜມາ? ອັນນັ້ນບໍ່? ບ່າວອັນນັ້ນ. ໃຜ? ໃຜມາ? ເປັນຊິໃຫ້ເຂົ້າມານີ້ບໍ່? ໃຜ? ໃຜເດ້? ງົງເລີຍງານນີ້. ຈັກໃຜ? ຄົນໃຜໄດ້ມາຫາບັດນີ້ເນາະ? ຈັກ ໃຜໄດ້ມາຫານ້ອງແຕບັດນີ້? ເກີດຫຍັງຂຶ້ນ ມີຄົນມາຫານ້ອງແຕ? ສົງໄສເອົາມານອນອູ່ນີ້ບໍ່ຈັກ. ເອີ ຝົນກໍຊິຕົກໜັກອີກມື້ແລງນີ້. ຕົກໂລດເດີ. ຝົນກໍຕົກໜັກອີກແລ້ວມື້ແລງນີ້. ເອີ ເປັນຫຍັງ ງຽບເນາະ. ເປັນເນາະ ບັດນີ້ເນາະ ເອົາແນວອອກຄືເປັນເນາະ. ໃຊ່ ຄືເຈົ້າໄປໃຫ້ນ້ອງໂອກິນ ບໍ່ມີຄົນຢູ່ໃດ. ບໍ່ມີໃຜຢູ່ບໍ່? ແມ່ນ. ນ້ອງເພິ່ນໄປໃສອະ? ຈັກໄປ ແກ່ນ້ຳ ແກ່ນ້ຳວ່າຊັ້ນ. ແກ່ນ້ຳບໍ່? ຈັກຊິເວົ້າກັບໃຜກໍເລີຍເວົ້ານຳນ້ອງແຕກ່ອນ. ເອີ ເວົ້າກັບເພື່ອນລາວນີ້ກໍໄດ້. ວ່າດອກ ເຈົ້າກໍໄດ້ ຂ້ອຍເວົ້າກັບເພື່ອນ. ເພື່ອນບໍ່? ເອີ ສະບາຍດີຢູ່ບໍ່ຕອນນີ້? ເພື່ອນນີ້ ສະບາຍດີເພື່ອນຕິ. ຂ້ອຍວ່າຂ້ອຍກໍເລີ່ມໜັກຂຶ້ນແລ້ວບັດນີ້. ເອີ ຂ້ອຍຊິວ່າ ເອົ້າ ເອົາພາບ່າວຈະດີໄປຫາພໍ່ດ່ວນເດີວ່າຊັ້ນ. ເອີ ດຽວເວົ້າກັບເພື່ອນກໍເປັນເນາະ. ໃຜແຫຼະ? ໃຜ? ຕູ້ຊີ. ອໍ ຈະໄດ້ໄປທັກທາຍເບິ່ງເພິ່ນໄດ້ຊັ້ນເນາະ. ແມ່ນແຫຼະ. ທັກທາຍເບິ່ງເພິ່ນກ່ອນພີ່ນ້ອງເອີຍ. 9977. ກໍຈະໄດ້ຖາມໄຖ່ເພິ່ນນັ້ນແຫຼະພີ່ນ້ອງເອີຍເນາະ ວ່າເພິ່ນເປັນແນວໃດ. ມາແຕ່ກິນເຂົ້າເນາະ. ເອີ ພາກັນໄປນຳກັນໄປເລີຍເນາະ. ທາງບ່າວວຽງ ມາແຕ່ກິນເຂົ້າ ມາແຕ່ກິນເຂົ້າ. ກິນເຂົ້າບໍ່? ມາແຕ່ກິນເຂົ້າ. ເອົາ ຫົວເນາະ. ຍັງຢູ່ ຍັງຢູ່ເດ້. ທັນໄດ້ກິນ. ແມ່ນ. ກິນໄດ້ ກິນຢູ່ແກງແຫ້ງ. ກິນພຸ້ນບໍ່? ຊື້ລູກຊີ້ນມາຕິດລົດໄວ້ຢູ່. ໃຊ່ ທີມງານເຂົາໄປຕິດ. ອໍ ເພື່ອວ່າຊິມານຳຫຼັງ ມານຳຫຼັງ ແມ່ນ ຊ່ວຍໆພຸ້ນແຫຼະ. ສະບາຍດີເດີເນາະ ບ່າວບອດຄົນຫຼໍ່ ຄົນຫຼໍ່ ແລ້ວ ມາໂລດ ເຫັນແຕ່ລົດຕິ ແມ່ນ ເອົ້າ ບ່າວວຽງຍ່າງມາ ເອີ້ນບ່າວຫຼໍ່ຕິ ເນາະ ເກີດອາການນ້ອຍໃຈ ເຮົາເກີດອາການເຂີນ ເປັນຫຍັງນະ? ເປັນໄດຊະບ່າວວຽງ ຮະ ພາກັນມາມື້ນີ້ ກະຄືເກົ່າຫັ້ນແຫຼະ ຄືເກົ່າ ຄືເກົ່າ ແຕ່ກໍແລ້ວແຕ່ນະ ບໍ່ຢາກເວົ້າ ນັ້ນກ່ອນ ໂອ້ ດຽວຈັ່ງວ່າກັນເນາະ ໂດຍ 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 ລຸ້ມດ້ວຍ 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 ເປັນໄງເນາະ ເອົາ ດຽວວ່າໃຫ້ເພິ່ນເຂົ້ານ້ຳໃນຊະກ່ອນ ເພິ່ນກຳລັງວ່າຊິກິນເຂົ້າກິນນ້ຳເນາະ ແມ່ນແຫຼະ ບໍ່ມີຈັກ ກຳລັງທາສີແລ້ວ ຕ້ອງອັນ ເອົານ້ຳໃສ່ ດຽວ ໃຫ້ບ່າວບອດເຂົ້າກ່ອນ ເຂົ້າແລ້ວເດ້ ເຂົ້າບໍ່? ໂອ້ຍ ລາວບໍ່ໄດ້ຍ່າງເດ້ ຄົນລະແຈແລ້ວເດ້ ລຸ້ມດ້ວຍແລ້ວເນາະ ໄປມາກິນເຂົ້າຢູ່ໃສນະ? ວຽງແຮດໄດ ວຽງແຮດບໍ່? ວຽງແຮດ ແມ່ນໆ ໄດ້ເດ້ ມາສອງຄົນບໍ່? ແມ່ນ ບ່າວຈິດເພິ່ນມານຳຫຼັງ ເອົາໄປໃຫ້ເພິ່ນແລ້ວ ຮະ ເອົາໄປໃຫ້ເພິ່ນແລ້ວຫວາ ຊື້ເຂົ້າ ຊື້ເຂົ້າ ເຮີ້ຍ ສະບາຍດີເນາະ ສະບາຍດີ ບ່າວແສນ ພີ່ນ້ອງເອີຍ ເນາະ ຕູ້ສິດ ພໍ້ກັນຢູ່ພີ້ມື້ນີ້ເນາະ ຄັ້ງແລກ ຄັ້ງແລກ ເອີຍ ສອງ ສອງເທື່ອບໍ່? ພໍ້ຢູ່ນີ້ໄດ໋ ມື້ກ່ອນກັບ ພໍ້ຢູ່ນີ້ບໍ່ ຄັ້ງແລກ ຄັ້ງແລກ ແຕ່ວ່າມານີ້ຄັ້ງທີສອງ ຄັ້ງທີສອງບໍ່? ບ່າວແສນ ແມ່ນ ຄັ້ງທີສອງ ເຂົ້າມາໃນນີ້ພີ້ນະ ໃນ ໂອ້ຍ ຄິດວ່າຄົນໝານ້ອຍບໍ່ນະ ໂອ້ຍ ຄືວ່ານ້ອງແຕງອັນໄດ້ລູກນ້ອຍ ເພິ່ນວ່າ ຊ້ອມໄວ້ ເພິ່ນວ່າແອບໄວ້ ຊ້ອມໄວ້ບໍ່ວະ ມີແລ້ວບໍ່? ຮຽບຮ້ອຍເດ້ ໂອ້ ຍ ວ່າໄດ້ຝົນຈະຕົກແລ້ວວະ ເດືອນປາຍແລ້ວວ່າຊັ້ນ ຝົນກຳລັງຊິຕົກ ຝົນກຳລັງຢຸດບາດນີ້ ເອົາໝາມາເຮັດຊີ້ນະບໍ່? ພາກັນມາຮອດແຕ່ເຫິງເດ້ ກິນນີ້ແຫຼະ ມານີ້ແຫຼະ ກິນນີ້ແຫຼະ ໂອ້ ເອົາ ດຽວຂໍອະນຸຍາດ ພາກັນອອກມາແຕ່ບ້ານແມ່ນ້ອງເທບເມື່ອກີ້ນີ້ ພາກັນອອກມາແຕ່ບ້ານໝາກງິ້ວຫັ້ນນະ ອໍ ດົງໝາກງິ້ວ ຢູ່ບາງນາເພິ່ນນັ້ນບໍ່? ໂອ້ ນັ້ນແຫຼະ ພາກັນອອກມາແຕ່ຫັ້ນແລ້ວກໍເຂົ້າມານີ້ ເຂົ້າຫ້ອງນ້ຳກ່ອນເດີ ໂດຍ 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 ຈັກໜ້ອຍເພິ່ນເວົ້າວ່າແຮງວ່າຝົນຊິບໍ່ຕົກ ຝົນຊິ ເອົາລົງໄດ້ບັດນີ້ ປ່ຽນໃໝ່ບໍ່ບັດນີ້ ກໍວ່າມັນວ່າຜູ້ເພິ່ນ ທ່ານບອຍໄປທາງໃດ? ລຳໄຮ່ລຳນາເນາະ ເມົາສີ ນອນຄລໍຢູ່ ເອົາ ຜົວເມຍສົມຄວນເມົາ ແມ່ນບໍ່ຊະ? ເອົ້າ ເມຍບໍ່ໄດ້ທາໄປໃສເນາະ ທາແລ້ວວານນີ້ກໍເຫັນຢູ່ ບໍ່ໄດ້ຫິວນ້ຳເຂົາ ເຮົາບໍ່ໄດ້ທາ ເມື່ອວານເຮົາກໍເມົາຈັງ ກໍເລີຍບໍ່ທາ ເອົ້າ ບໍ່ໄດ້ທາກໍແຮງ ກໍໄດ້ກິນມັນຄືກັນ ໄດ້ກິນ ແຕ່ຍັງ ເຈ້ນັ່ງນອກຊິເນາະ ໂອ້ຍ ກິນມັນກໍແຮງຄືກັນ ໃຫຍ່ປານນີ້ມາຮອດແລ້ວຫົວ ຈະໄດ້ບໍ່ ເອົາຫົວທັກທາຍກັນ ບໍ່ໄດ້ເຫັນກັນຫຼາຍມື້ ເອົາແບບນີ້ເລີຍບໍ່ດິ ທັກທາຍແບບນີ້ເລີຍ ທັກທາຍດ້ວຍການຫົວ ເອົາ ໄມ້ຂ້ອຍແພງກັນແທ້ນີ້ ຈົກອອກໄປແລ່ນກອດກັນນະ ແລ້ວບາດນີ້ ແບບນີ້ເດີ ຝົນຈັ່ງບໍ່ຕົກ ໄປຍ້ອນບ່າວບອດແບບນີ້ນະ ມາກໍແພງກັນບາດນີ້ເນາະ ມາໃກ້ກັນທີ່ທຳອິດນະ ເມື່ອວານນີ້ບໍ່ໄດ້ຕົກບໍ່ຢູ່ພີ້? ທີ່ບ້ານເຮົາແຮງເຕີບໄດ໋ວານນີ້ເນາະ ແມ່ນໆ ແຮງເຕີບ ທັງລົມທັງຝົນ ຂ້ອຍໄປພຸ້ນຢູ່ໂຮງຮຽນບໍ່ໄດ້ຕົກເລີຍ ມາຮອດແຖວບ້ານນາພີ້ມີຝົນເນາະ ແມ່ນ ວານນີ້ໄປທາງດົງເຫັນບໍ່? ແມ່ນ ໄປກໍພາກັນໄປທາງບ້ານນັ້ນ ກອງ ດອນກອງ ດອນກອງ ອໍ ໄປທາງບ້ານດອນກອງ ໄປເຂດໃໝ່ຫັ້ນບໍ່? ໂດຍ ເຮົາກໍຢາກໄປນຳ ຂຶ້ນໄປຢູ່ ເພາະວ່າມີໂອກາດ ແລ້ວຂຶ້ນໄປ ດຽວຈັກມື້ຊິໄປນຳ ແມ່ນ ໄປລອງຖ່າຍເຂດໃໝ່ໆເບິ່ງນະ ໂດຍ ເພາະວ່າຊັ້ນ ຂຶ້ນໄປຫາຂ້າຜູ້ສາວຜູ້ນັ້ນບໍ່? ເອົາ ກໍ ຊ່ວຍເຫຼືອເພິ່ນບໍ່? ບໍ່ ປ້າລາວ ປ້າເພິ່ນ ປ້ານ້ອງມັນ ບຸນຕາ ບອດນີ້ວ່າຄືນຜູ້ສາວນີ້ ຍັງຄືເວົ້າເລື່ອງຜູ້ແຊດຜູ້ສາວອັນນີ້ ບໍ່ ເຫັນໃນຄລິບ ບໍ່ ຈຶ່ງແຕ່ງຕົວຫຼໍ່ຂຶ້ນນຳມື້ ເອີ ແລ້ວ ເອົ້າ ແຕ່ວ່າຜູ້ສາວຄົນນັ້ນນະ ເຂົາພາໄປເຮືອນປ້າເຂົາເນາະ ແຕ່ແບບວ່າມັນມີຈຸດເດັ່ນໃນຄລິບນີ້ຫັ້ນນະ ບໍ່ ບໍ່ເລີຍ ເຮົາເລີຍຖາມ ເພາະວ່າຊົງຜອກຊົງຜົມກໍບໍ່ໄດ້ຕົກບໍ່ ເວົ້າໄປທົ່ວແທ້ບາດ ໂອ້ ອາລົມເຂີນແລ້ວ ອາລົມເຂີນແລ້ວ ຢ້ານເລີກເມຍແລ້ວ ຢ້ານແບບຢ້ານເມຍແລ້ວ ໂອ້ຍ ເມຍເບິ່ງຄລິບນີ້ ກູຕາຍແລ້ວ ບໍ່ ເຮົາອັນນີ້ກະຄົນເຮົາເນາະ ເຮັດໃຫ້ຕົວເອງ ທາສີໃໝ່ ສະອາດຊື່ໆເນາະ ບໍ່ແມ່ນວ່າແຕ່ງໂຕ ເຮົາກໍໃສ່ເສື້ອ ໃສ່ເສື້ອຜ້າໃໝ່ໃຫ້ແດ່ເນາະ ກັບເສື້ອປົກກະຕິ ຜ້າບານໂຕເຮືອນກ້ອນນີ້ບໍ່? ແຕ່ວ່າມັນ ທາສອງສາມ ຄືຄົນຂີ້ຮ້າຍໃສ່ເສື້ອໃໝ່ກໍງາມເດ້ແຫຼະ. ແມ່ນບໍ່? ເອົາອີ່ຫຼີ ເຢັນຢູ່ເພິ່ນເນາະ ຄືນເຢັນບໍ່? ເຮົາບໍ່ມາແລ້ວ ມາແນມເຮົາໄດ້. ເອົາອີ່ຫຼີເດ້ ຂີ້ຮ້າຍຍັງແຖມເສື້ອຂາດຍັງຕື່ມເດ້ເນາະ. ມັນກໍບໍ່ຄືເນາະ. ເລີຍລາວແຂນສອຍໄປອີກເສັ້ນໜຶ່ງ. ວ່າຢ້ານມັນເສຍ. ເອົ້າເນາະ ຝົນຕົກແທ້ໆມື້ນີ້ນະ. ບໍ່ເຫຼືອ ບໍ່ເຫຼືອ. ອ້າວ ຝົນເດ້. ວານນີ້ນະ ບ້ານເຮົາຝົນຕົກແຮງຢູ່ວານ ແຕ່ວ່າທາງຂ້ອຍໄປລະບໍ່ຕົກ ມືດມາຊື່ໆ. ມັນຕົກທາງພຸ້ນເບິດແລ້ວເນາະ. ຈັກມື້ກໍຈະໄດ້ຂຶ້ນໄປທາງນັ້ນອີກຢູ່. ຊວນດີກວ່າ ຂໍຂີ່ລົດນຳໃນມື້ໜ້າ ຊິຂັບລົດໄປຈອດໄວ້ ຊິບໍ່ໄດ້ຊວນແລ້ວ ຢ່າວ່າຄາວຽກຄາງານເນາະ. ກໍ ເອົາແບບນີ້ ມື້ຊິໄປວັນນີ້ ຂ້ອຍຊິຂັບລົດຈັກໄປຈອດໄວ້ຢູ່ອັນຮ້ານເຈ້ກຸ້ງ. ດຽວຊິແຊັດບອກເດີ. ຂ້ອຍຈະຂຶ້ນໄປເບິ່ງຜູ້ ເຈົ້າຊິຢາກມາຢູ່ແຫຼະ ໄປເລີຍ. ຂຶ້ນໄປເບິ່ງຜູ້ໃດເຈົ້າຖ່າຍຫັ້ນນະ. ໄປຢາກມາຢູ່ບໍ່? ຜູ້ພາໄປ. ບໍ່ ມັນຈັ່ງເວົ້າໄດ້ ຂ້ອຍໄປພຸ້ນ ຂ້ອຍຍັງບໍ່ຢາກມາເດ້. ເອົ້າ ຈັ່ງແລ້ວ ຍັງບໍ່ຢາກມາ ຖາມອີ່ຫຼີ. ເອົ້າ ເຈົ້າເປັນຄົນແບບນັ້ນບໍ່ດຽວນີ້? ມັນໄກບໍ່? ມັນໄກ ມັນໄກ. ມີແຕ່ຜູ້ໃດຫາພັກຢູ່ແຖວມັນໃກ້ໆ ໄດ້ຕື່ນມາກະ ແມ່ນ ເຂົ້າວຽກເຂົ້າງານໂລດເດ້. ແມ່ນ ມັນໃກ້ແນ່ເນາະ. ແມ່ນລະວະ? ແມ່ນໆ ໆ ນ້ອງເຈ ນ້ອງເຈຍິ້ມ ຍິ້ມແບບແປກໆ. ມື້ນີ້ນະ ກ່ອນຊິເຂົ້າມານີ້ ມື້ນີ້ນະ ພໍດີມີທາງນ້ອງຊິໃຫ້ທາງນ້ອງໄປນຳກັນເດີ. ໄປໃສ? ເອົາ ໄປຫາອັນຜູ້ເພິ່ນມາມື້ນັ້ນເດ້. ແມ່ເຖົ້າສີດາ ປ້າສີດາ. ໂອ້ ໄປຫາເພິ່ນບໍ່? ວ່າຊິໄປເພິ່ນນັ້ນນະ. ບອກລາວແຕ່ເຫິງແລ້ວເນາະ. ມີເຄື່ອງໃຫ້ເພິ່ນເລັກນ້ອຍແຫຼະ. ຊິໄປຫາໃຜອີກບັດ? ເອົາ ຄິດທີ່ວ່າຂໍຄວາມຊ່ວຍເຫຼືອມື້ນັ້ນເດ້. ສາວສີດາ ທີ່ວ່າເພິ່ນມາຂໍຄວາມຊ່ວຍເຫຼືອ. ຢູ່ບ້ານນີ້ບໍ່? ແມ່ນໆ ຢູ່ຫັ້ນ. ມື້ນັ້ນລາວມານັ່ງຢູ່ນີ້ເດ້ ສອງແມ່ລູກຫັ້ນເດ້. ອໍ ລາວມາຂໍຄວາມຊ່ວຍເຫຼືອຫັ້ນເດ້. ເຮົາບໍ່ເຫັນ ກໍເລີຍວ່າຊິໃຫ້ນ້ອງແຕເພິ່ນພາໄປວ່ານະ. ອໍ ແມ່ນແຫຼະ ພາໄປເບິ່ງຫຼາຍຄອບຄົວເນາະ. ເຮົາໄປ ຢູ່ ລາວກໍສົ່ງຂອງມາໃຫ້ເພິ່ນເລັກນ້ອຍ. ບໍ່ ບໍ່ເດ້ ຖາມໄດ້ບໍ່ ຫຼາຍໆຄົນເຂົ້າໄປໄດ້ເພິ່ນວ່ານະ. ແມ່ນ ທາງຜູ້ໃຫຍ່ເພິ່ນກໍແນະນຳຢູ່ວ່າໃຫ້ຫຼາຍຄົນເຂົ້າໄປ ເຂົ້າໄປຖ່າຍຊ່ອຍກັນນັ້ນແຫຼະ ຕົວລາວວ່າຊັ້ນນະ. ນັ້ນແຫຼະພີ່ນ້ອງເອີຍ ເປັນຈັ່ງໃດເຮືອນສາວເທືອງ ເຊົ່າມາແລ້ວບໍ່? ແມ່ນ ໆ ຖ້າເວົ້າດີມາພຸ້ນແນ່ເນາະ. ວ່າບໍ່ດີ ເວົ້າດີໄປເມືອງໂຂງ ໄປປາກເຊໃຕ້. ໄປຫຍັງ? ໄປ ໂອ້ຍ ໄປວຽກເມຍລາວເລັກນ້ອຍ. ອໍ ບ້ານເມຍລາວ. ໄປຄືຊິເມືອແລ້ວບໍ່? ບໍ່ ຍັງຕິດລົດ ລາວຮ້ອນ ຮ້ອນ. ໂອ້ ຂຶ້ນຢູ່ລົດ. ເອົ້າ ດຽວຊິພາກັນເມືອແລ້ວບໍ່? ແມ່ນໆ ຊິເມືອແລ້ວ. ຂ້ອຍບໍ່ໄດ້ເມືອ. ຂ້ອຍມານຳລາວເລີຍ ຂ້ອຍມານຳລາວແຫຼະ ລົດຂ້ອຍປະໄວ້ພຸ້ນ. ຂ້ອຍມາຖ້າຢູ່ນີ້ ເພິ່ນຊວນຂ້ອຍໄປກິນເຂົ້າ. ແມ່ນ ເພິ່ນໃຫ້ຂີ່ມານຳເພິ່ນ ກັບຄືຝົນຕົກໃນໜ້າເຊົ້ານີ້. ກໍເລີຍວ່າຢ້ານຝົນຕົກຫ້ຳ. ແມ່ນ ກໍເລີຍຂີ່ມານຳເພິ່ນ. ຂ້ອຍມາຖ່າຍຄລິບຢູ່ດີໆ ເພິ່ນຊວນໄປກິນເຂົ້າ ເອົາ ໄປນຳແລ້ວ ໝູ່ຊິລ້ຽງເນາະ ໄປແລ້ວ. ຟ້າວໄປໄດ້ບໍ່ໄດ້ຊິບໍ່? ແມ່ນ ຂຶ້ນລົດເລີຍ ກິນເຂົ້າອີ່ມແລ້ວວ່າຊິມາຖ່າຍຄລິບ. ເອົາ ປະມານນັ້ນແຫຼະພີ່ນ້ອງ ກໍບໍ່ໄດ້ມີຫຍັງໃດ ມື້ນີ້ກໍທີ່ວ່າເຂົ້າມາກໍໄດ້ ນີ້ແຫຼະ ເຂົ້າມາ ເສຍນ້ອງເພິ່ນພາໄປພຸ້ນເນາະ. ແຕ່ໃຫ້ເພິ່ນພາໄປນະ ເພາະວ່າແມ່ນໆ ຈັດເດ້ ດີແລ້ວ ດີແລ້ວ. ບໍ່ ບໍ່ ໄປ ຢ້ານຊິຍ່າງໄປເບິ່ງເຮືອນນ້ອງໂອກ່ອນເລັກໆນ້ອຍໆ. ນຳກັນ ແນມໄປຄືງາມແທ້ເນາະ. ຊິຍ່າງໄປພຸ້ນບໍ່ດຽວນີ້? ຊິຍ່າງໄປພຸ້ນກ່ອນ ໄປລອງເບິ່ງເຮືອນງາມລາວກ່ອນ. ໄປ ເພາະວ່າຂ້ອຍກໍໄດ້ມາສອງສາມມື້ແຫຼະ. ສອງສາມເປັນຫ້າ ເປັນຫ້າມື້ເດ້. ໄປທາງ ວ່າຈິແລ້ວກໍຍັງຊິມາຢູ່ ຫາຜູ້ສາວເດ້ ແຕ່ເພິ່ນນະ ດຽວນີ້ນະ ຈົນບໍ່ຢາກມາ ບ່າວສາລີກໍໄດ້. ເອົາ ກໍປ່ຽນຖ່າຍບັນຍາກາດໃໝ່ໆ ໃຫ້ FC ເບິ່ງນຳແຫຼະເນາະ. ເຫັນວ່າກໍໄດ້ ຜູ້ໃດກໍຊິນ້ອງແຕ່ ນ້ອງແຕ່ຢູ່ເລີຍ ໂອ້ເນາະ. ໂທບອກເມຍບ່າວສາລີກ່ອນ. ເອົາແລ້ວ. ເອົາ ເຮັດຫຍັງອີກ? ຄົນແບບນີ້ເຮົາບໍ່ຍອມ ຕ້ອງ ບໍ່ ເມຍຂ້ອຍບໍ່ຮັບດອກ. ແມ່ນບໍ່? ຂ້າເອົາລູກນ້ອຍ. ບ່າວສາລີ ຮະ? ຕ້ອງວ່ານີ້ ເຈົ້າຊິຂຶ້ນໄປພຸ້ນ ຂ້ອຍຊິໂທບອກເມຍເຈົ້າວ່າ. ໄປພີ່ນ້ອງເອີຍ ນ້ອງບອຍເມົາສີທາງນີ້ເນາະ. ໂອ້ຍເນາະ ທາບານພີ່ນ້ອງເອີຍ ບານປະຕູລົດເມົາສີເນາະ. ມາເບິ່ງມາລັກປານ້ອງບອຍກ່ອນບາດນີ້ ເພິ່ນບໍ່ຢູ່ເລີຍ ເພິ່ນເມົາສີແລ້ວ. ອັນນີ້ສິ້ນແຫ້ງທາງນ້ອງເພິ່ນພີ່ນ້ອງເອີຍເນາະ. ເອົ້າ ນ້ຳຄືແຫ້ງແທ້ບາດນີ້ ຮະ? ນ້ຳຄືໜ້ອຍແທ້ນ້ອງບອຍ. ມີປາຢູ່ບໍ່ນໍພີ່ນ້ອງເອີຍ ເບິ່ງໆ ເອົາອາຫານທາງນີ້ກ່ອນ ໂຮຍກ່ອນ. ໂອ້ ຍັງຢູ່ເດີພີ່ນ້ອງເອີຍເນາະ. ແຕ່ວ່ານ້ອງບອຍເພິ່ນເອົານ້ຳອອກພີ່ນ້ອງເນາະ ຢ້ານນ້ຳມັນເນົ່າເນາະ ຫຼືວ່າຢ້ານປາຕາຍຫັ້ນແຫຼະພີ່ນ້ອງເອີຍ. ເບິ່ງ ບ່າວສາລີຊິເກືອ. ຖືວ່າປາດຸກພີ່ນ້ອງເອີຍ ເອົາ ໂນດສັບລາບສັບລາບຢູ່ເນາະ ໂອ້ຍ ໂຫຍໆກ່ອນ ນັ້ນແຫຼະພີ່ນ້ອງເອີຍ ໂອ້ ໂອ້ ພີ່ນ້ອງເອີຍເນາະ ຖືວ່າທາງນ້ອງເພິ່ນກະໄດ້ທາ ນີ້ແຫຼະພີ່ນ້ອງ ບານປະຕູເນາະ ທາສີຫັ້ນແຫຼະພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະທາງບ່າວສາລີກະບໍ່ມີຫຍັງຫຼາຍເນາະ ຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເອີຍເນາະ. ຜິດພາດປະການໃດເນາະ ຂໍໂທດຂໍອະໄພເດີພີ່ນ້ອງເດີເນາະ ຄຳເວົ້າຄຳຈາໃດທາງບ່າວສາລີເນາະ ເວົ້າບໍ່ມ່ວນຫູເນາະ ຂໍລ່ຳລາໄປກ່ອນ ຢູ່ດີມີແຮງເບິດທຸກທ່ານທຸກຄົນເນາະ. ສຳບາຍດີພີ່ນ້ອງເນາະ ສຳບາຍດີພີ່ນ້ອງເອີຍເນາະ.